8 ໂມງກໍໄດ້ ລົງເວລາເປັນທີ່ຮຽບຮ້ອຍ ແລ້ວກໍເດີນທາງເຂົ້າໄປທຳງານ. ແລ້ວມາຮອດຮ້ານເຮົາກໍເປີດໄຟ ເປີດໄຟກໍຕຽມໂຕແບບວ່າທຳງານພີ່ນ້ອງ. ນີ້ຄືບັນຍາກາດໃນຮ້ານເຮົາເນາະ ບ່ອນເຮົາເຮັດງານ. ບັນຍາກາດໃນຄົວພີ່ນ້ອງ ຕອນນີ້ກຳລັງແບບວ່າຊິຕຽມຂອງຕຽມຫຍັງ ແລ້ວກະເປີດຂາຍຂອງເນາະ. ເສົາອາທິດນີ້ຄ່ອນຂ້າງທີ່ຈະຂາຍດີພີ່ນ້ອງ ຢູ່ຮ້ານເຮົາ. ນັ້ນແຫຼະ ກະສູ້ໆເນາະ ສຳລັບຄົນທີ່ມາລ່າຄວາມຝັນຢູ່ທີ່ປະເທດໄທພີ່ນ້ອງ ມາຫາເງິນເພື່ອຄອບຄົວ ເພື່ອຄົນທາງບ້ານເນາະ. ບໍ່ສູ້ກໍຢູ່ບໍ່ໄດ້ໃນໂລກປັດຈຸບັນນີ້ເນາະ ເງິນສຳຄັນທີ່ສຸດພີ່ນ້ອງ. ໄປທຳງານບາດນີ້ເຮົາ. ຊີວິດໃນເມືອງໃຫຍ່ປະເທດໄທເນາະ ກໍຊິປະມານນີ້ແຫຼະ. ຍາມມື້ເຊົ້າມາກະຕື່ນໄປທຳງານ ຍາມມື້ແລງມາກະກັບຫ້ອງ ກະວົນວຽນຢູ່ແບບນີ້ແຫຼະພີ່ນ້ອງ. ເພາະວ່າເຮົາແບບວ່າມາຫາເງິນນະເນາະ ບໍ່ເຮັດກະບໍ່ມາກະບໍ່ໄດ້ພີ່ນ້ອງ ບໍ່ຫາກະບໍ່ໄດ້ ບໍ່ເຮັດກະຢູ່ບໍ່ໄດ້. ໃນໂລກປັດຈຸບັນນີ້ເນາະ ບໍ່ມີເງິນມັນກະຢູ່ບໍ່ໄດ້ອະພີ່ນ້ອງ. ທຸກຄົນກະຕ້ອງດີ້ນລົນເພື່ອຄວາມຢູ່ລອດໃນໂລກປັດຈຸບັນນີ້ເນາະ ວ່າເຈົ້າວ່າຂ້ອຍພີ່ນ້ອງເນາະ ກະສູ້ໆ. 8 ໂມງກໍໄດ້ ລົງເວລາເປັນທີ່ຮຽບຮ້ອຍ ແລ້ວກະເດີນທາງເຂົ້າໄປທຳງານ. ແລ້ວມາຮອດຮ້ານເຮົາກໍເປີດໄຟ ເປີດໄຟກໍຕຽມໂຕແບບວ່າທຳງານພີ່ນ້ອງ. ນີ້ຄືບັນຍາກາດໃນຮ້ານເຮົາເນາະ ບ່ອນເຮົາເຮັດງານ. ບັນຍາກາດໃນຄົວພີ່ນ້ອງ ຕອນນີ້ກຳລັງແບບວ່າຊິຕຽມຂອງຕຽມຫຍັງ ແລ້ວກະເປີດຂາຍຂອງເນາະ. ເສົາອາທິດນີ້ຄ່ອນຂ້າງທີ່ຈະຂາຍດີພີ່ນ້ອງ ຢູ່ຮ້ານເຮົາ. ນັ້ນແຫຼະ ກະສູ້ໆເນາະ ສຳລັບຄົນທີ່ມາລ່າຄວາມຝັນຢູ່ທີ່ປະເທດໄທພີ່ນ້ອງ ມາຫາເງິນເພື່ອຄອບຄົວ ເພື່ອຄົນທາງບ້ານເນາະ. ບໍ່ສູ້ກໍຢູ່ບໍ່ໄດ້ໃນໂລກປັດຈຸບັນນີ້ເນາະ ເງິນສຳຄັນທີ່ສຸດພີ່ນ້ອງ. ໄປທຳງານບາດນີ້ເຮົາ.